ເອົາ ໃຈເດີ ມາ ມາແມ່ຫຼ້າເອີຍ ນາງ ມານຳ ເອົາ ເອົາລູກ ໄປຮອດໃສແລ້ວ ເຮືອນຊານຢູ່ພຸ້ນ ທ່ານເຮັດຫຍັງແດ່ບໍ່ ຫຼືຍັງຄືເກົ່າຢູ່ບໍ່? ຄືເກົ່າ. ພັກກ່ອນ ເຮົາວ່າເຮົາບໍ່ຮູ້ຊິເຮັດແນວໃດ ບໍ່ເປັນຊິເຮັດກະຕູບກະຫຍັງບໍ່ເປັນ. ຢູ່ ເຂົ້ານ້ຳຊ້ຳປາກໍພໍມີກິນຢູ່ບໍ່ຕອນນີ້? ມີຕອນໜຶ່ງ ເມື່ອວານມື້ຊືນບ່າວຝົນໃຫ້ 1,000 ບາດ ໄວ້ໃຫ້ເຈົ້າຊື້ໃຊ້ຈ່າຍ ຊື້ກິນເຂົ້າກິນນ້ຳເດີ. ໂດຍ ຊື້ຫຍັງກໍຊື້ ອ້າວ. ເອົ້າ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ ບ້ານນາຄືເກົ່າເນາະ. ມື້ນີ້ບ່າວຕຽງກໍມາເປີດພາບຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ຕັ້ງແຕ່ມາຮອບນີ້ກໍບໍ່ໄດ້ເຂົ້າມາເລີຍ ເພາະວ່າເຮົາກໍຫຍຸ້ງແຕ່ນຳຮົ້ວນຳສວນ ພີ່ນ້ອງເອີຍ ກໍເລີຍບໍ່ໄດ້ມາ. ຮອບນີ້ກໍຄ່ຳແດ່ ແຕ່ເຮົາກໍມາ ເພາະວ່າຫຼາຍມື້ແລ້ວ ພີ່ນ້ອງເອີຍ ທາງພີ່ພິມເພິ່ນຝາກເຄື່ອງມາໃຫ້ນ້ອງນ້ຳຝົນເນາະ ກໍເລີຍແລ່ນເຂົ້າມາໃຫ້ເພິ່ນ ພີ່ນ້ອງເອີຍ. ແລ້ວກໍຜູ້ໃຫຍ່ໃຈບຸນຝາກເງິນມາໃຫ້ເພິ່ນ 1,000 ບາດເນາະ. ໃສ່ ເອົາ ເອົາ ໂອ້ຍ ຢ້ານເດ້ ເກືອບບໍ່ໜ້ອຍເດ້ ຮະ ເກືອບບໍ່ໜ້ອຍ. ເອົ້າ ໂອ້ຍ ສະບາຍດີນ້ອງ ສະບາຍດີ. ໃສນະ ຫຼານບໍ່ນະ? ເບິ່ງນີ້ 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 ອັນຕະລາຍແທ້ນີ້. ເຂົາກໍນັ່ງຢູ່ຫ້ວຍ ສັດ ໂອ້ ອັນຕະລາຍແທ້ນະ ພີ່ນ້ອງເອີຍເນາະ. ງົວແມ່ເຊີງ ເຊີງບໍ່ຈັກຍາມແທ້. ຈັກແຫຼະ ຈັກແຫຼະ ຂ້ອຍກໍຕອບໃຫ້ບໍ່ໄດ້. ຍອມ. ໃຊ່ເພື່ອນບໍ່ໄດ້ມາບໍ່? ຜູ້ໃດ? ເອົາ ເພື່ອນແລ້ວ ເຈັບ. ບໍ່ເຫັນເລີຍ ຄືວ່າຊິເຂົ້າມາທາງນີ້ ບໍ່ ເຈີມື້ເວັນນີ້ວ່າ. ນ້ອງນ້ຳຝົນຢູ່ເຮືອນບໍ່? ຈັງຫວະໄດ້ເບິ່ງ ໄປເອີ້ນຄືຫຍັງ. ເຫັນບໍ່? ເດ້ ມາແລ້ວ. ສະບາຍດີນາງ. ໂດຍ ສະບາຍດີເດີນ້າບ່າວ ສະບາຍດີເດີນ້າບ່າວນ້ອງ ໂດຍ ສະບາຍດີເດີນ້າບ່າວຝົນ ສະບາຍດີເດີນ້າບ່າວແມ່ ແລະ ສະບາຍດີເດີທາງຜູ້ທີ່ຕິດຕາມ ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ຈະມາແຕ່ໃສລູກ? ມາແຕ່ຫຼິ້ນ. ກິນເຂົ້າແລງແລ້ວ? ໂດຍ. ໄດ້ຫຍັງກິນ? ໂຕເຮົາໄປພັນໝາລະ ແມງອີໜຽວບໍ່ແມ່? ຮະ? ແມງອີໜຽວບໍ່? ຫຍັງເອີ້ນ ໂຕມັນຢູ່ຕາມຫ້ວຍຕາມຮ່ອງ ອີໜຽວບໍ່? ແນວ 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 ບ້ານເອີ້ນໄອ້ແນວ. ເປັນຄືຄ້າຍໆ ຄືກັ້ງ ຄືກຸ້ງ ເປັນຄ້າຍໆແບບ ບໍ່ ມັນເປັນແບບຄືເຫັບຫັ້ນນະ ແບບ ເປັນລະງ່ຳບໍ່? ມັນບໍ່ແມ່ນຍາວໆເດ້. ບໍ່ແມ່ນ ບໍ່ແມ່ນ ອີໜຽວບໍ່ ຫຍັງເອີ້ນ? ໜຽວແຫຼະ ອີໜຽວ ອີໜຽວ ແນວ. ບໍ່ ເພິ່ນໄປຖ່າຍຄລິບເພິ່ນໃນຕາມຫ້ວຍ. ເຮັດໄດ້ກິນແກງກິນ. ໂດຍ ຂົ້ວ ຈັ່ງພໍຈັ່ງເວົ້າຍາກໆ ມັນແປເປັນລາວຍາກເດ້ພີ່ນ້ອງ. ຍາກຫຼາຍ. ແຕ່ລາວຄືກັນຍັງເອີ້ນ ແຕ່ລະພາກ ແຕ່ລະທ້ອງຖິ່ນນີ້ມັນບໍ່ຄືກັນເນາະ. ເຂົາເອີ້ນລະງ່ຳ. ລະງ່ຳ. ມີເດ້ຕົວນີ້. ຄືກັນກັບອັນນີ້ ນີ້ລາວຄືກັນນີ້. ຢູ່ ບົວຫົດນ້ຳຢູ່ບ້ານເຈົ້າເອີ້ນຫຍັງ? ເອີ້ນຊົວ. ຊົວ ຊົວ ບ້ານຂ້ອຍເອີ້ນບົວ. ບ້ານເຮົາກໍຊົວ. ນັ້ນແຫຼະ ລາວເນາະ. ບ້ານເຮົາກໍເອີ້ນຊົວ ກະຊົວ ກະຊົວ. ອັນນ້ອງເມກ ແຖວບ້ານເມກກໍມີບໍ່ ກະຊົວ? ຊົວ. ມີແຕ່ອີ່ພໍ່ເອີ້ນບົວ. ຄັນລາວລຸ່ມຄືກັນ. ເອີ້ນຕ່າງກັນ. ແປ ມັນທ້ອງຖິ່ນຊີ້ນະ ຫຼາຍຢ່າງ. ແຕ່ບໍ່ແຕ່ເວົ້ານະ ບ້ານຂ້ອຍກໍຢູ່ໃກ້ໆກັນ ກໍຍັງເອີ້ນບໍ່ຄືກັນ ກໍຍັງມີ. ໄປຊະລະ ອັນນ່າ ໂອ້ຍເນາະ ຍັງຢູ່ພີ້ຄືເກົ່າບໍ່ລູກ? ອີ່ຕົນເດ້ພີ່ນ້ອງເອີຍ ຍັງບໍ່ໄປຮອດໃສຢູ່. ມື້ໜ້າກ່ອນແຈ້ງຫູແຈ້ງຕາ ຈັ່ງຊິໄປເບິ່ງເຮືອນເບິ່ງຊານເພິ່ນ. ເນາະ. ສຸດແຕ່ອີ່ຕົນພີ່ນ້ອງເອີຍ ຈັກຊິເຮັດແນວໃດ ນ້ອງເພິ່ນກໍບໍ່ມີຜູ້ໃຫຍ່ຊ່ອຍເນາະ. ເຮັດແນວໃດເຮົາກໍໄດ້ ຢາກໃຫ້ນ້ອງເພິ່ນໄດ້ຢູ່ ຊິວ່າອັບເດດແດ່ ອັບເດດແດ່ ອັບເດດຊິອັບເດດໄດ້ເນາະ. ມັນກໍສອງສາມເທື່ອແລ້ວອັບເດດ ມັນກໍບໍ່ມີເດ້. ອັບແລ້ວອັບອີກບໍ່? ອັບຢູ່ຫັ້ນ ກໍໄດ້ຄຳເກົ່າຫັ້ນນະ ບໍ່ໄດ້ເດີນໜ້າເນາະ ບໍ່ໄດ້ເຮັດຫຍັງ. ແລ້ວຈັ່ງວ່າກັນພີ່ນ້ອງ ມື້ໜ້າເຂົ້າມາຕາເວັນນະ ຊິເຂົ້າໄປເບິ່ງ ໃນເຮືອນພຸ້ນ ເບິ່ງພຸ້ນເນາະ ໄປເບິ່ງ ໄຟມີເທົ່າໃດແດ່. ອັນນີ້ບ່າວຕຽງເອົາເຄື່ອງເອົາຂອງມາໃຫ້ເພິ່ນ ພໍດີທາງເອື້ອຍເພິ່ນຝາກມາໃຫ້. ເອົາລູກ ອອກມາ ອອກມາ. ໂອ້ຍ ລູກໃຜ ລູກໃຜອັນນີ້? ລູກສາລະເພັດ. ໃສ ໃຜຜູ້ໜຶ່ງຫັ້ນເດ້ຫະ? ນີ້ບໍ່? ແມ່ນ. ຮະ? ມາສອງຫວາ? ສອງຄົນບໍ່? ເອີ ເວົ້າມາຕະກີ້ມີຜູ້ດຽວ ມີສອງຄົນແລ້ວວ່າ. ເອີ ອັນນີ້ຜູ້ນັ້ນຫຼານ ຜູ້ນີ້ຫຼານ ຜູ້ເວົ້າມື້ນັ້ນ. ເອີ ຮູ້ຢູ່ດອກອັນນີ້ ແຕ່ວ່າເພິ່ນນະ ມີສອງຄົນນະນະ. ນີ້ສາລະເພັດ. ຜູ້ນີ້ຫຼານຜູ້ເວົ້າມື້ນັ້ນ. ຮະ? ໂອ້ ນຶກວ່າຕອນຢູ່ຮ້ານກິນເຂົ້າແມ່ນບໍ່? ແມ່ນ. ເອີ ແຕ່ແພງເນາະ. ເອີ ຄືຊິຫຼໍ່ຄືພໍ່. ເອີ ຈັກປີ? ໜ້າຕາຫຼໍ່ເດ້ນີ້ ບໍ່ລະ? ປີເຄິ່ງ. ຫຼໍ່ແທ້ນີ້. ສະບາຍດີໄວ້. ຫຼໍ່ຄືພໍ່ຂະໜາດ. ສະບາຍດີ. ເອີ ສະບາຍດີ ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ນົບມື ນົບມືຊິດູ ນົບມືດູລູກ. ທຸ ທຸ ເອີ ທຸ ສະບາຍດີ. ກິນຫຍັງຄືເພິ່ນເບັງ? ພໍ່ລ້ຽງດີເດ້. ພໍ່ລ້ຽງດີບໍ່? ເອີ ເຈົ້າຄືຮູ້? ເຈົ້າຄືຮູ້ບໍ່ນ້ອງ? ນຶກເອົາ. ເອີ ແມ່ນບໍ່? ເອົາຈັ່ງອ້ວນ. ມາເດີ ໂອ້ຍ ມາ ມາ ມາ. ໂອ້ຍ ຢູ່ຝັ່ງນັ້ນເນາະ. ຝັ່ງນັ້ນ. ມາ ມາລະ ຝົນມາເອົາໝີ່ອັນນີ້ ມາເອົາໝີ່ກັບໄຂ່. ໂອ້ຍ ບໍ່ ອັນນັ້ນຂອງນ້ອງເດີມ. ໃຊ່ອັນນີ້ ຝົນເອີຍ ເອົາໃຫ້ລູກ ເອົາໃຫ້ຫຼານແດ່ ແບ່ງ ແກະແບ່ງໃຫ້ເພິ່ນແດ່. ໂດຍ ສອງຄົນປັນກັນກິນ. ເຮີ້ຍ ທຸໄວ້ ຂອບໃຈໄວ້. ນົບ ໂອ້ ເປັນ ຂອບໃຈອີກເຈົ້າ. ຂອບໃຈລູກ ນັ່ງເລີຍ. ເອົາ ເອົາ ຂອບໃຈເດີ. ເອີ ຂອບໃຈໄວ້ ນາໆ ຂອບໃຈ. ເອີ ພີ່ນ້ອງເອີຍ ອັນນີ້ລະ ອັນ ມີແຕ່ແບ່ງໃຫ້ເຂົາຜູ້ລະຖົງສອງຖົງ ແລ້ວກໍເອົາເມືອໄວ້ໃຫ້ຫຼານກິນໂລດ ຝົນ. ເອົາ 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 ມາ ມາແມ່ຫຼ້າເອີຍ ນາງ ມານຳເບົາ. ຜູ້ລະຖົງ ຜູ້ລະຖົງ ຫຼາຍຄົນເບິດ. ໂອເຄ ໂອເຄ ປັນກັນກິນ ປັນກັນກິນ. ເອີ ໂອເຄ ໂອເຄ ໂດຍ. ມາພີ້ລະ ຝົນເອີຍ ນຳມາເອົາເຄື່ອງຂອງເຈົ້າ. ເອົາລູກ ໂອເຄ ໃຊ່ນ້ອງເຈົ້າເດ້ ຮະ ນ້ອງນ້ຳຝົນ ໃຊ່ແມ່ນັ້ນເດ້ ແມ່ນ້ຳຝົນນະ ມາເອົາເຄື່ອງນີ້. ເອົາລະ ເອົາລູກ ເອົາອີກ ອຸ້ມໄດ້ບໍ່? ເອົາລູກ. ໂອເຄ ໄປ ດຽວໆ ແປັບໜຶ່ງເດີ ນີ້ ນີ້ ໂອ້ຍ ຍັງຢູ່ເຮືອນເກົ່າຢູ່ເນາະຫຼ້າເນາະ. ໄປລູກ ໄປ. ມັນກໍໄດ້ມາ ມາ ມັນຈະ ມັນເຈາະໂພດພີ່ນ້ອງ. ໂອ້ຍ ອຶບ ອຶບ ໂອເຄ ພີ່ນ້ອງເອີຍ ໂອ້ຍ ໄດ້ລະ ໄດ້ລະ ບໍ່ເປັນຫຍັງ ແຈ້ງຢູ່. ສະບາຍດີເດີ. ສະບາຍດີ. ເອົາ ໜີບໄມ້ແດ່ ໂອເຄ ດີໄໝ? ໂທ້ ພີ່ນ້ອງເອີຍ ຍັງຢູ່ໝ່ອງເກົ່າຢູ່ເນາະ. ໂດຍ. ເອີຍ ພີ່ນ້ອງເອີຍ ຄິດວ່າຍ້າຍໄປພຸ້ນແລ້ວ ມາກໍຍັງຢູ່ໝ່ອງເກົ່າຢູ່. ໄປຮອດໃສແລ້ວ ເຮືອນຊານຢູ່ພຸ້ນ? ທ່ານເຮັດຫຍັງແດ່ບໍ່ ຫຼືຍັງຄືເກົ່າຢູ່ບໍ່? ຄືເກົ່າ. ໂອ້ຍ ພີ່ນ້ອງ ຍັງບໍ່ມີຄົນຊ່ອຍຢູ່ຕິ? ໂດຍ. ຍັງມີຄົນຊ່ອຍຫຍັງເພີ່ມຕື່ມຢູ່ບໍ່ ຕັ້ງແຕ່ຂ້າຂ້ອຍບໍ່ໄດ້ມາ? ບໍ່. ຍັງບໍ່ມີເລີຍແມ່ນບໍ່? ບໍ່ມີ. ເອີ ພີ່ນ້ອງເອີຍ ເຈົ້າໄປເຮັດຫຍັງຊະທຸກມື້ນີ້? ໄປຮັບຈ້າງ. ຮັບຈ້າງເຮັດຫຍັງ? ຂຸດຂຸມກາເຟ. ເອີ ຈ້າງຂຸມເທົ່າໃດເພິ່ນຈ້າງ? ຂຸມລະພັນ. ຂຸມລະ 1000 ກີບ. ໂດຍ. ໂທ້ ພີ່ນ້ອງເອີຍ ໄປຜູ້ດຽວບໍ່ ຫຼືໄປກັບນ້ອງນ້ຳຝົນບໍ່? ຄັນມື້ພັກໄປກັບນ້ອງນ້ຳຝົນ ຮັບເພິ່ນຮຽນ. ຄ່າເຂົ້າໂຮງຮຽນຕິ? ໂດຍ. ພີ່ນ້ອງເອີຍ ຢູ່ນີ້ເພິ່ນກໍໄລ່ຢູ່ບໍ່? ເພິ່ນກໍໄລ່ໄປຢູ່ບໍ່ ຫຼືວ່າຈັ່ງໃດ? ຢູ່ໝ່ອງເຈົ້າຢູ່ນີ້. ເພິ່ນກະໄລ່ເຮົາເຂົ້າຢູ່ ພັກກ່ອນ ເຮົາວ່າເຮົາບໍ່ຮູ້ຊິເຮັດແນວໃດ ບໍ່ເປັນຊິເຮັດກະຕູບກະຫຍັງບໍ່ເປັນ ເຮົາວ່າ. ບໍ່ຈັກຄວາມເຮັດເນາະ ຜູ້ຍິງຜູ້ຍາຢູ່ຜູ້ດຽວເນາະ. ໂດຍ. ເຮີ້ຍ ພີ່ນ້ອງເອີຍ ອີ່ຕົນລາວຢູ່ ເຂົ້ານ້ຳຊ້ຳປາກໍພໍມີກິນຢູ່ບໍ່ຕອນນີ້? ມີຕອນໜຶ່ງ ມື້ວານມື້ຊືນບ່າວຝົນມາໃຫ້. ເອີ ບ່າວຝົນເອົາມາໃຫ້ ຜູ້ໃຫຍ່ເພິ່ນຊື້ໃຫ້ບໍ່? ໂດຍ. ອີ່ຕົນເດ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ທັງອັນຢູ່ພຸ້ນກໍບໍ່ແມ່ນວ່າໄມ້ ແຕ່ວ່າດອກບໍ່ໄດ້ຈັກຈະໄປເບິ່ງຢູ່ບໍ່? ບໍ່ມີເວລາໄປ ມີໄປເບິ່ງກໍບໍ່ດອກ ບໍ່ໄດ້ມ້ຽນໄມ້. ຕ້ອງໄປມ້ຽນໄປຫຍັງໄມ້ອັນນີ້ກະ ໂອ້ ພີ່ນ້ອງເອີຍ ມາກໍຄ່ຳ ບໍ່ມີເວລາໄປເບິ່ງ. ໄປບໍ່ມື້ນີ້ກະ? ມື້ນີ້ກໍໄປ. ເອີ ໄປເຮັດຫຍັງມື້ນີ້? ໄປຂຸດຂຸມ. ຂຸດຂຸມຂອງໃຜ? ໂດຍ ສວນໃຜ? ສວນເຂົາ. ເອີ ຈ້າງຂຸດຂຸມກາເຟພີ່ນ້ອງ ມື້ໜຶ່ງໄດ້ຈັກຂຸມ? ໄດ້ຫຼາຍ ມັນຮອດຫຼາຍ ບໍ່ໄດ້ຂຸດນະ ພັກຜ່ອນ. ໄດ້ມື້ລະ 120 130. ຜູ້ເຂົາຂຸດໄວກໍໄວຢູ່ເນາະ. ໂດຍ. ພີ່ນ້ອງເອີຍ ແຕ່ອີ່ຕົນ ໂອ້ຍ ຫຼາຍ ນ້ອງນ້ຳຝົນກໍເຂົ້າໂຮງຮຽນຕິ ຫຼານກໍເຂົ້າໂຮງຮຽນຄືເກົ່າ. ໂດຍ. ມັນອີ່ຫຍັງມັນກໍຍາກນະພີ່ນ້ອງ ຄ່າສ້າງມັນກໍແພງ ກໍຫຼາຍຢ່າງຢູ່. ນ້ອງນ້ຳຝົນນີ້ກໍ ໂອ້ຍ ໄປອັບເດດເບິ່ງກໍ ມັນກໍບໍ່ໄປບໍ່ມາ. ນີ້ທາງພີ່ພິມກໍຖາມຢູ່ ແຕ່ວ່າເພິ່ນຢາກຊ່ອຍສັງກະສີ ແຕ່ວ່າຊ່ອຍສັງກະສີກໍບໍ່ມີຜູ້ເຮັດໃຫ້ອີກພີ່ນ້ອງເອີຍ ກໍຕ້ອງໄດ້ຈ້າງເຂົາອີກ ເພາະວ່າເຮືອນຍັງທັນໄດ້ຕັ້ງເສົາເລີຍເນາະ. ຖ້າຕັ້ງເສົາຂຶ້ນກໍຍັງໄຄຢູ່ ໄປເທື່ອລະເລັກເທື່ອລະນ້ອຍ ມັນເວົ້າຕົວເລື່ອງຕັ້ງເສົາອີກ ໂອ້ ກໍຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ ມີແຕ່ຟັງເບິ່ງຫັ້ນແຫຼະ ເພາະວ່າຕຽງກໍຈັກຊິເຮັດແນວໃດ ຕອນຕໍ່ໄປກໍພີ່ນ້ອງ ມີແຕ່ວ່າໃຫ້ມັນແລ້ວ ໃຫ້ມັນທົ່ວສວນກ່ອນ ຊິມາເບິ່ງໃຫ້ເພິ່ນ ກໍອີ່ຕົນລາວຢູ່ ເພາະວ່າທາງນ້ອງນ້ຳຝົນນີ້ກໍບໍ່ມີໝ່ອງຢູ່ໝ່ອງເຊົາ ຄືເຫັນຈັ່ງຊີ້ແຫຼະ ພີ່ນ້ອງເອີຍ ແລ້ວກໍອົດຢູ່ໄປ ແຕ່ວ່າທາງຜູ້ໃຫຍ່ໃຈບຸນເພິ່ນກໍຊື້ດິນໃຫ້ ພີ່ນ້ອງ ຊື້ດິນໃຫ້ ແຕ່ວ່າມັນກໍຍັງເຮັດເຮືອນບໍ່ໄດ້ ຍັງບໍ່ມີງົບ ອັນນ່າ ເສົາກໍມີແລ້ວໃນນະຕອນນີ້ ເສົາກໍມີແລ້ວ ໄມ້ກໍມີແລ້ວ ແຕ່ບໍ່ຫຼາຍປານໃດ ພີ່ນ້ອງເອີຍ ແຕ່ເຮົາກໍຈັກຊິວ່າແນວໃດ ກໍອີ່ຕົນເພິ່ນ ອີ່ຕົນນ້ອງເພິ່ນ. ແລ້ວມື້ອື່ນເຈົ້າຊິໄປໃສມື້ອື່ນ? ປກວດກຸມກາເຟອີກ. ບາງມື້ກະຮື້ໄຮ່ ບາງມື້ກະຂຸດກຸມກາເຟເຂົາ. ຮື້ໄຮ່ ຮື້ໄຮ່ເຮັດຫຍັງ? ຮື້ໄຮ່ກະຮັບຈ້າງຄືກັນ. ໄປຮັບຈ້າງ. ໂດຍ. ເພິ່ນຈ້າງມື້ເທົ່າໃດ ສົມມຸດວ່າຮື້ໄຮ່? ມື້ລະແສນ. ເຮັດໄປ ເຮົາບໍ່ມີແນວເຮັດເນາະ. ໂດຍ. ອີ່ຕົນຢູ່ພີ່ນ້ອງ ເພາະວ່າທາງນ້ອງເພິ່ນກໍສູ້ຊີວິດອີ່ຫຼີເນາະ ຈັກຊິເຮັດແນວໃດ. ກຳພ້າພໍ່ ນ້ອງເພິ່ນກໍບໍ່ມີພໍ່ ພໍ່ກໍໜີປະຕັ້ງແຕ່ຍັງນ້ອຍໆ ແຕ່ເພິ່ນກໍອົດຢູ່ໄປ ຈົນຈັກປີແລ້ວ ຈັກປີແລ້ວພໍ່ເພິ່ນໄປປະ? 4 ປີ. ຕັ້ງແຕ່ຍັງນ້ອຍໆຢູ່ເດ້ເນາະ. ໂດຍ. ນ້ອງນ້ຳຝົນຍັງນ້ອຍໆ ພີ່ນ້ອງເອີຍ ໃຈອີ່ຕົນ. ເອົາ ມີແຕ່ວ່າດຽວມື້ໜ້າລະບ່າວຊິເຂົ້າມາຢ້ຽມເບິ່ງໃໝ່ເດີລະເດີ. ໂດຍ. ໃນນະຕອນນີ້ກະດຽວຈັ່ງວ່າກັນເລື່ອງເຮືອນເລື່ອງຊານ. ເຮືອນນ້ອງນ້ຳຝົນເພິ່ນກະຍັງບໍ່ໄດ້ ຍັງບໍ່ມີນະ ມີແຕ່ເສົາໄມ້ຄົບໄປແລ້ວ ແຕ່ຍັງບໍ່ມີ. ຄວາມຝັນກໍຢາກໄດ້ເຮືອນໄດ້ຊານຢູ່ຄືໝູ່ ແຕ່ວ່າກໍບໍ່ມີ ສຸດແຕ່ບໍ່ມີແລ້ວກໍຈັກຊິເຮັດຈັ່ງໃດ. ຢູ່ນີ້ຝົນຕົກຮົ່ວບໍ່ລະ? ໂດຍ. ຮົ່ວແຮງບໍ່ ປຽກບໍ່? ໂດຍ ປຽກເບິດແຫຼະແຖວນີ້. ບ່ອນນອນເຮົາກໍຍັບ ເຮົາກໍຍັບແມ່ນຢູ່ນີ້. ອີ່ຕົນເດ້ພີ່ນ້ອງເນາະ ຈັກຊິວ່າແນວໃດ. ກໍຍາກແຫຼະ ເວລາຍາມຟ້າຍາມຝົນກໍຢູ່ໄປ. ຈັກປີແລ້ວພາກັນຢູ່ນີ້? 3 ປີແລ້ວ 2 ປີ. ແຕ່ກະບາບນ້ອງເພິ່ນ. ຢາກໄດ້ເຮືອນງາມຢູ່ບໍ່ລະ? ໂດຍ. ເຮືອນແບບໃດ ເຈົ້າຢາກໄດ້ບໍ່ ເຮືອນແບບໃດກໍ? ຢາກໄດ້ແບບວ່າແບບເອື້ອຍຫານ. ຢາກໄດ້ເຮືອນແບບເອື້ອຍຫານເນາະ. ໂດຍ. ແຕ່ມັນກໍບໍ່ງ່າຍພີ່ນ້ອງເອີຍ. ໂອ້ຍ ຄິດຮອດຢູ່ບໍ່ພໍ່ເຈົ້າ? ໂດຍ. ຍັງຄິດຮອດຄືເກົ່າແທ້ເນາະ. ໂດຍ. ພໍຕຽງລົງຄລິບໄປກໍ ພໍ່ເພິ່ນກໍຍັງບໍ່ຕິດຕໍ່ມາເລີຍເດ້ພີ່ນ້ອງເອີຍ. ດົນແລ້ວພໍ່ເພິ່ນກໍໄດ້ ບໍ່ມີໃຜໂທໃຜຫຍັງມາຫາເລີຍບໍ່ລະ? ເຮັດຈັ່ງໃດເນາະ? ອີ່ຕົນເດ້ພີ່ນ້ອງເອີຍ. ແມ່ຄືຊິອຸກໃຈຢູ່ເບິ່ງເນາະ. ອຸກໃຈ. ອຸກໃຈເລື່ອງຫຍັງຕອນນີ້? ອີ່ຕົນລູກ. ອີ່ຕົນລູກ. ໂດຍ. ໄດ້ເຮືອນຄືເຂົາກໍບໍ່ມີ. ຢາກໄດ້ເຮືອນ ແມ່ບໍ່ມີປັນຍາຫາ. ແມ່ບໍ່ມີປັນຍາ. ໂດຍ. ມີແຕ່ຮັບຈ້າງແຕ່ລະມື້ຊື້ເຂົ້າກິນເຫຼົ້າ. ອີ່ຕົນແຮງບໍ່ຮູ້ຊິເຮັດແນວໃດ ແຮງລູກວ່າປີໜ້າຊິບໍ່ຮຽນ. ປີໜ້າບໍ່ຮຽນ. ໂດຍ. ເປັນຫຍັງຈັ່ງບໍ່ຮຽນ? ຊ່ອຍວຽກແມ່. ໂອ້ ຊ່ອຍວຽກແມ່ບໍ? ຮັບຈ້າງນຳແມ່ ເພິ່ນວ່າບໍ່ມີເງິນ. ຊິອອກແຕ່ຮຽນແລ້ວລະ? ໂດຍ. ເປັນຫຍັງຈຶ່ງອອກລະລູກ? ຢາກຊ່ອຍແມ່. ຊ່ອຍແມ່ຫາເງິນເຮັດເຮືອນບໍ? ໂດຍ. ເຈົ້າຮຽນຮອດ ປ. ຫຍັງແລ້ວຕອນນີ້? ປ.5. ປ.5 ແລ້ວ. ໂດຍ. ເຈົ້າບໍ່ຢາກຮຽນຕໍ່ບໍ່ຊະລູກ? ຢາກ ແຕ່ວ່າຢາກຊ່ອຍແມ່. ຮຽນກໍຢາກຮຽນຢູ່ ແຕ່ຢາກຊ່ອຍແມ່ພ້ອມຕິ? ໂດຍ. ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ. ແມ່ກະຫາຜູ້ດຽວນະ ມັນກະລຳບາກຢູ່ ຄືວ່າຫັ້ນແຫຼະ. ທາງນ້ອງເພິ່ນກະອີ່ຕົນອົດບໍ່ໄດ້ ຄືວ່າແຫຼະ ແບບບໍ່ຕຽງ ຄືບໍ່ຕຽງນີ້ກະຄືກັນ. ແຕ່ກ່ອນກະເຫັນແມ່ລຳບາກ ອົດບໍ່ໄດ້ກະອອກແຕ່ເຮືອນຄືກັນ ບໍ່ຕຽງກະໄດ້ ເຂົ້າໃຈດີຢູ່ ພີ່ນ້ອງເອີຍ. ຄືຈັ່ງມື້ນີ້ ມື້ກີ້ກິນລູກຊີ້ນຜູ້ລະໜ່ວຍ ຜູ້ລະໜ່ວຍ. ສາມຄົນຊື້ 3000. ໝົດ. ກິນລູກຊີ້ນຄົນລະໜ່ວຍ. ໂດຍ. ບໍ່ມີເງິນຊື້ບໍ່? ໂດຍ ບໍ່ມີເງິນຊື້ ປະຢັດ ປະຢັດເອົາ. ໂດຍ ປະຢັດເອົາ ກິນຜູ້ລະໜ່ວຍ. ນ້ຳຝົນໄປຊື້. ອີ່ມບໍ່ ກິນຜູ້ລະໜ່ວຍ? ບໍ່ອີ່ມແຫຼະ ຫາກບໍ່ມີ. ບາງເທື່ອກະແມ່ບໍ່ໄດ້ກິນຄືເຮົາ ໃຫ້ແຕ່ລູກກິນພໍ. ອົດເອົາໃຫ້ລູກກິນຕິ? ໂດຍ ໃຫ້ລູກອີ່ມກະພໍ. ພີ່ນ້ອງ ອີ່ຕົນເດ້ ອົດເອົາເພື່ອລູກ ຜູ້ບໍ່ມີກະບໍ່ມີອີ່ຫຼີເນາະ. ເອີຍເນາະ. ເຈົ້າຈະກິນຫຍັງແຊບທີ່ສຸດນະຝົນ? ຢາກກິນຊີ້ນສະຫວັນ. ຊີ້ນສະຫວັນ. ໂດຍ. ບໍ່ເຄີຍກິນຊີ້ນສະຫວັນ ແມ່ບໍ່ເຄີຍຊື້ໃຫ້ ບໍ່ມີເງິນ ບໍ່ແມ່ນບໍ່ຢາກຊື້. ບໍ່ເຄີຍກິນ. ຢູ່ໃນບ້ານນີ້ກະບໍ່ເຄີຍຊື້ກິນຈັກເທື່ອຕິ? ບໍ່ ບໍ່ເຄີຍກິນ. ບໍ່ເຄີຍກິນ ຄືເຂົາກິນແບບຫຼາຍ ຊື້ຈົນອີ່ມ ບໍ່ເຄີຍ ມີແຕ່ກິນເທື່ອລະໜ້ອຍ ຊື້ລູກຊີ້ນອີ່ຫຍັງ. ຊື້ມີຖົງໜຶ່ງກິນ. ອີ່ຕົນເດ້ພີ່ນ້ອງເນາະ. ເອົາ ນີ້ກະພໍໄດ້ກິນ ມີໄຂ່ສອງແຕະກັບນີ້ແຫຼະເນາະ ຫຼາຍຢ່າງຢູ່ເດີ. ໂດຍ. ໂດຍ. ພີ່ນ້ອງເອີຍ ມີຂອງແມ່ພິມກັບແມ່ພຽນ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາຊື້ໃຫ້ ແລ້ວກະມີນົມ ແລ້ວກະມີອັນໝີ່ ພີ່ນ້ອງເອີຍ ແລ້ວກະມີຜູ້ໃຫຍ່ໃຈບຸນທາງຝັ່ງໄທ ຝາກເງິນມາໃຫ້ 1000 ບາດ ໄວ້ໃຫ້ເຈົ້າຊື້ໃຊ້ຈ່າຍ ຊື້ກິນເຂົ້າກິນນ້ຳເດີ. ໂດຍ. ຢາກຊື້ຫຍັງກະຊື້. ອ້າວ ໂອເຄ ຮັບໄວ້ ພີ່ນ້ອງເອີຍ ນົບມືອວຍພອນໃຫ້ເພິ່ນແດ່ ຂອບອົກຂອບໃຈເພິ່ນແດ່ເດີ. ແມ່ພິມກັບແມ່ເພັນບໍ? ໂດຍ. ໂດຍ ກ່ອນອື່ນໝົດລູກກໍຂໍຂອບອົກຂອບໃຈທາງແມ່ພິມກັບແມ່ເພັນ ກໍຂໍໃຫ້ພວກແມ່ ແມ່ພຽງ ແມ່ພຽງ. ໂດຍ ແມ່ພຽງ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງໆປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໃຫ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີເດີ ນ້າບ່າວ ນ້າບ່າວນຳເດີ ທີ່ວ່າສະພານບຸນ ຂອບໃຈຫຼາຍໆເດີ ສາທຸ. ໂດຍ ສາທຸ ສາທຸ ຂອບໃຈ. ພີ່ນ້ອງເອີຍ ໄປ ມີແຕ່ລະບ່າວເມືອກ່ອນເດີ ບັດນີ້ເດີ ດຽວມື້ອື່ນ ມື້ໜ້າຊິວ່າ ລາວວ່າຊິມາຢ້ຽມໃໝ່ເດີ ເດີ. ໂດຍ. ເທື່ອມື້ອື່ນບໍ່ໄດ້ມາກໍໜ້າຈະມື້ວັນເສົາພຸ້ນແຫຼະ ເຈົ້າຢຸດໂຮງຮຽນພຸ້ນແຫຼະ ຊິມາຫຼິ້ນນຳ ຊິໄປເບິ່ງໝ່ອງເຮືອນໃໝ່ເດີ. ໂດຍ. ເອົາ ສະບາຍດີລູກ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ໄປ ໄປ ໂອເຄ ໂອເຄລູກ ໂອເຄ ໂອເຄ ໄປ ໄປ ສູ່ກັນກິນເດີ ມີນະ ຕົ້ມກິນໂລດ ນີ້ ແກັດໜຶ່ງພຸ້ນ ກິນ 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 ໂອ້ຍ. ໄປພີ່ນ້ອງເອີຍ ມີແຕ່ບ່າວຕຽງກໍຊິກັບກ່ອນ ຄ່ຳມືດຕື່ນຕາແລ້ວ ຈັ່ງມື້ໜ້າຈັ່ງມາຢ້ຽມຢາມຖາມຂ່າວໃໝ່. ກໍອີ່ຕົນຢູ່ທາງນ້ອງເພິ່ນກໍຕະຫຶງແຫຼະ ຊື້ທີ່ໃຫ້ກໍຍັງບໍ່ໄດ້ເຮືອນໄດ້ຊານຢູ່ພີ່ນ້ອງເອີຍ. ມີແຕ່ວ່າດຽວບ່າວຕຽງຊິ ຖ້າມີເວລາ ຖ້າບໍ່ໄດ້ເມືອບ້ານງ່າຍນະ ກໍຊິຫາທາງຊ່ອຍນ້ອງເພິ່ນຢູ່. ມັນຊິຮອດຍາມຝົນແລ້ວກໍລຳບາກໄດ້ຢູ່ນີ້ກໍໄດ້ເນາະ. ທາງພີ່ພິມເພິ່ນຖາມບ່າວຕຽງມາວ່າ ຢາກຊ່ອຍເລື່ອງຫຼັງຄາ ແລ້ວມັນປະມານເທົ່າໃດວ່າຊັ້ນ. ແຕ່ວ່າຢາກຊ່ອຍຫຼັງຄາເອົາມາມຸງແບບສັງກະສີທຳມະດານີ້ ແຕ່ວ່າມັນກໍຄືເກົ່າພີ່ນ້ອງເອີຍ. ເພາະວ່າກ່ອນຊິຮອດຂັ້ນຕອນນັ້ນ ເຮົາຕ້ອງຫາຊ່າງມາຍົກເສົາຂຶ້ນອີກ. ເພິ່ນກໍບໍ່ມີງົບຫຼາຍ ແຕ່ວ່າກໍຢາກຊ່ອຍ ກໍຟັງເບິ່ງເນາະ. ຈັ່ງວ່າກັນພີ່ນ້ອງເອີຍ ເຮົາກໍຈັກຊິໄປແນວໃດ ເພາະວ່າ ຖ້າມີງົບມັນກໍງ່າຍແດ່ ຖ້າບໍ່ມີງົບມັນກໍຍາກຍາກ ກໍອີ່ຕົນນ້ອງເພິ່ນຢູ່ ແຕ່ຈັກຊິເຮັດແນວໃດ ພີ່ນ້ອງເອີຍ. ດຽວຈະປຶກສາກັບທີມງານເບິ່ງເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ພິມ ແລະກໍແມ່ພຽນຫຼາຍໆເນາະ ທີ່ຊ່ອຍທັງນ້ອງເພິ່ນ ແລະກໍຜູ້ໃຫຍ່ໃຈບຸນຢູ່ທາງຝັ່ງໄທ ຝາກເງິນຝາກຄຳມາໃຫ້ເພິ່ນ ພໍໄດ້ຊື້ກິນທີ່ຢາກ. ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເນາະ. ເຈົ້າໃຫ້ມາສ່ຳໃດກໍຂໍໃຫ້ໄຫຼກັບຄືນຫາເຈົ້າຮ້ອຍເທົ່າພັນເທົ່າເດີເນາະ. ສາທຸ ຂອບມຸກຂອບໃຈຫຼາຍໆ. ໄປ ກັບກ່ອນ ຄ່ຳແລ້ວພີ່ນ້ອງເອີຍ ບາຍບາຍ ເຈີກັນມື້ອື່ນ.